ຄວາມລັບໃນເລື່ອງຂອງວົງການອະສັງຫາທີ່ຫຼາຍຄົນຍັງບໍ່ ໃນການເລີ່ມຕົ້ນອະສັງຫາຈິງໆນີ້ນະ ໃນສ່ວນຕົວຂອງຂ້າພະເຈົ້າເນາະ ເລີ່ມຕົ້ນອະສັງຫາຈິງໆ ຕັ້ງແຕ່ປີ 2018-19 ມາ. ເລີ່ມຕົ້ນບາງຄົນວ່າຕ້ອງໃຊ້ເງິນມະຫາສານ ບໍ່ແມ່ນ. ໃນການເລີ່ມຕົ້ນຄວາມຈິງເນີ້ຍ ບໍ່ມີເງິນກໍສາມາດເລີ່ມຕົ້ນໄດ້ ໂດຍການເລີ່ມຕົ້ນເປັນນາຍໜ້າກ່ອນ. ເປັນຫຍັງຕ້ອງເປັນນາຍໜ້າກ່ອນ? ເພາະເຮົາໄປຮຽນຮູ້ ໄປສຶກສາຮຽນຮູ້ກັບເຂົາເຈົ້າຂາຍກັນຈັ່ງໃດ ເຂົາເຈົ້າເຮັດກັນແບບໃດ. ຢ່າງເຊັ່ນ ເຮົາຂາຍດິນເນີ້ຍ ເຮົາຈະຂາຍຈັ່ງໃດ ຮັບລູກຄ້າຈັ່ງໃດ ບໍລິການລູກຄ້າແບບໃດ ຮຽນຮູ້ສຶກສາພັດທະນາຕົວເອງໄປເລື້ອຍໆ ຈົນວັນໜຶ່ງເມື່ອເຮົາພ້ອມ ເຮົາກໍສາມາດກ້າວເຂົ້າສູ່ການເປັນເຈົ້າຂອງໂຄງການໄດ້ເນາະ. ໃນນາມການເປັນເຈົ້າຂອງໂຄງການປຸບ ຖາມວ່າຕ້ອງໃຊ້ທຶນມະຫາສານບໍ່? ຕ້ອງໄດ້ທຶນບໍ່? ຖ້າວັນນີ້ເຮົາເຂົ້າໃຈຈາກການເປັນນາຍໜ້າກ່ອນ ແລະ ເຮົາຈະຮູ້ວ່າການທີ່ຈະເປັນເຈົ້າຂອງໂຄງການ ບາງຄັ້ງໄດ້ຍິນຄຳວ່າ ເຄີຍຍິນຄຳວ່າຈັບເສືອມືເປົ່າບໍ່? ຖ້າວັນນີ້ເຮົາເຄີຍຍິນຄຳວ່າຈັບເສືອມືເປົ່າ ນີ້ແຫຼະ ໃນການເຮັດອະສັງຫາ ບາງເທື່ອເຮົາກໍບໍ່ຈຳເປັນຕ້ອງໃຊ້ເງິນມະຫາສານໃນການລົງທຶນໃນຈຸດນັ້ນ ເຮົາກໍສາມາດເປັນເຈົ້າຂອງໂຄງການໄດ້. ບັດນີ້ຄືມີຫຼາຍຄົນທີ່ວ່າເປີດໂຄງການຂຶ້ນມາ ສ່ວນຫຼາຍໃນປັດຈຸບັນນີ້ມີແຕ່ໄວລຸ້ນທັງນັ້ນເລີຍ ໃນການເຮັດໂຄງການດິນຈັດສັນ ດິນແບ່ງຂາຍຕ່າງໆ. ນັ້ນຄືໃນນາມທີ່ເຮົາເປັນລູກຄ້າ ເຮົາກໍຕ້ອງມອງເບິ່ງວ່າປະສົບການຂອງເຂົາຂາຍມາແບບໃດ ໂຄງການໜ້າເຊື່ອຖືບໍ່? ຄົນເຮັດໜ້າເຊື່ອຖືບໍ່? ເວລາຊື້ໄປແລ້ວໄດ້ໃບຕາດິນຈິງບໍ່? ຈະບໍ່ມີບັນຫາບໍ່ເວລາເຮົາຊື້ດິນ? ແລ້ວດິນນັ້ນນະ ມັນຈະຖືກໂຄງການບໍ່ ຫຼືບໍ່ຖືກໂຄງການ? ອັນນີ້ເຮົາກໍຕ້ອງຕວດສອບອີກທີໜຶ່ງເນາະ. ເພື່ອບໍ່ພາດຂໍ້ມູນດີໆແບບນີ້ ຢ່າລືມຝາກກົດໄລ ກົດແຊ ແລ້ວກໍກົດຕິດຕາມ. ສຳລັບຄົນໃດທີ່ສົນໃຈຢາກໄດ້ດິນ ເຮືອນ ຄອນໂດ ແລ້ວກໍກົດຕິດຕາມ ແລ້ວກໍພົບກັນໃນຄລິບຕໍ່ໄປ. ສຳລັບມື້ນີ້ຂອບໃຈ ສະບາຍດີ.